ສະບາຍດີພີ່ນ້ອງມາໄທ ສະບາຍດີ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບຸນມານີບ່າວເບົາເໜືອເນາະທຸກຄົນເນາະ. ມາທຸກຄົນເນາະ ວັນນີ້ເບົາເໜືອກໍຢູ່ທີ່ບັນຍາກາດການຫຼິ້ນສົງການທີ່ເມືອງໄທອີກແລ້ວນະທຸກຄົນເນາະ. ເປັນພາບບັນຍາກາດທີ່ແບບວ່າຄຶກຄື້ນ ແລ້ວກໍມີຜູ້ຄົນຊາວຕ່າງຊາດຫຼາຍແຮງເນາະທຸກຄົນເນາະ ຫຼາຍອີ່ຫຼີເລີຍເນາະ ເນາະ. ເຊິ່ງເບົານີກໍຢາກຖາມວ່າ ໃນສົງການເມືອງໄທເນາະ ຈະກາຍເປັນມະຫາເທດສະການເນາະທຸກຄົນເນາະ ມະຫາເທດສະການຂອງຊາວໂລກເລີຍແມ່ນບໍ່ເນາະທຸກຄົນເນາະ. ເພາະວ່າຫຼາຍຄົນເນາະ ຫຼາຍໆຊາວຕ່າງຊາດແຮງທີ່ເຂົ້າມາເມືອງໄທເນາະທຸກຄົນເນາະ. ມາ ກ່ອນທີ່ຈະໄປເບິ່ງຄລິບ ຢ່າລືມກົດໄລ ກົດ Subscribe ກົດກະດິ່ງ ເພື່ອເປັນກຳລັງໃຈໃຫ້ບ່າວບຸນມານີ ແລ້ວກໍຢ່າລືມທີ່ຈະກົດ Super Thanks ເພື່ອເປັນການສະໜັບສະໜູນໃຫ້ບ່າວບຸນມານີເດີທຸກຄົນເດີ. ໄປເບິ່ງຄລິບກ່ອນເນາະທຸກຄົນເນາະ. ເປີດຄລິບມາເລີຍທຸກຄົນ. ອັນນີ້ກໍເປັນຄລິບຂອງບ່າວຜູ້ໄທຂາເລາະເດີ. ຢ່າລືມທີ່ຈະອະນຸຍາດໃຫ້ບ່າວບຸນມານີນະທຸກຄົນ ເພາະວ່າເຫັນຄລິບຄຶກຄື້ນແຮງນະທຸກຄົນເນາະ. ເຫັນຄລິບຄຶກຄື້ນກໍໄດ້ນຳຄລິບມານະທຸກຄົນເນາະ ມາໃຫ້ແລະບ້ານຕົວເອງ ມາໃຫ້ຄົນທີ່ບໍ່ເຫັນເມືອງໄທໄດ້ເຫັນນະທຸກຄົນເນາະ. ກໍຄືແບບນີ້ເນາະທຸກຄົນເນາະ ໃຫ້ທຸກຄົນໄປເບິ່ງນະທຸກຄົນເນາະ. ເປັນພາບທີ່ແບບວ່າ ໃຫ້ພາບບັນລະຍາຍເລີຍເນາະທຸກຄົນເນາະ ເພາະວ່າມັນມີຄົນເຍອະມາກນະທຸກຄົນເນາະ ທີ່ໄດ້ມາທ່ຽວເມືອງໄທ ເຫັນບໍ່ທຸກຄົນເນາະ. ຄຶກຄື້ນ 3-4 ມື້ລຽນຕິດກັນເລີຍທຸກຄົນເນາະ. ເງິນເຂົ້າປະເທດ ໂອ້ໂຫ ມະຫາສານເລີຍທຸກຄົນເນາະ ສຳລັບງານເທດສະການ ງານສົງການປີນີ້. ຄຶກຄື້ນອີ່ຫຼີເນາະທຸກຄົນເນາະ ຄົນແບບໃດກໍເຫັນໝົດແຫຼະເນາະທຸກຄົນເນາະ. ນີ້ແຫຼະເນາະ ເມືອງໄທເນາະ ຈັດໜັກຈັດເຕັມ. ເມືອງໄທແບບວ່າເຮັດອີ່ຫຍັງອະລັງການເລີຍເນາະທຸກຄົນເນາະ ເຫັນບໍ່? ນີ້ກໍຈະເປັນບູດເບຍແມ່ນບໍ່ທຸກຄົນເນາະ? ບູດເບຍ ແລ້ວກໍໄດ້ມີດີເຈເປີດເພງເນາະ. ນີ້ທຸກຄົນ ທີ່ແບບວ່າຊາວຕ່າງຊາດເຮົາໄດ້ຍ້ອງເມືອງໄທກໍຍ້ອນແບບນີ້ເນາະທຸກຄົນເນາະ ເຫັນບໍ່? ວ້າວ ຄຶກຄື້ນຂະໜາດເນາະທຸກຄົນເນາະ ຄຶກຄື້ນອີ່ຫຼີເນາະ ຄຶກຄື້ນແຮງເລີຍ. ກໍຈະເຫັນຊາວຕ່າງຊາດແບບວ່າຫຼາຍໆທ່ານເນາະ ທີ່ມາເມືອງໄທ ແລ້ວກໍໄດ້ຫຼິ້ນແບບດ້ວຍຄວາມຄຶກຄື້ນອີ່ຫຼີເນາະທຸກຄົນເນາະ. ບ່າວຜູ້ນີ້ກໍນຳຄລິບມາເນາະ ບໍ່ແມ່ນວ່າອັນນີ້ອັນນັ້ນເນາະທຸກຄົນເນາະ. ເຮົາກໍແບບເຫັນແບບນີ້ເນາະທຸກຄົນ ໃຫ້ພາບມັນບັນລະຍາຍ ໃຫ້ພາບມັນບອກເອງເນາະທຸກຄົນເນາະ ວ່າເມືອງໄທອະລັງການສ່ຳໃດເນາະທຸກຄົນເນາະ. ແນວນີ້ແຫຼະທຸກຄົນເນາະ ຄວາມອະລັງການຂອງເມືອງໄທເນາະ. ກໍເຫັນຜູ້ຄົນເນາະ ຫຼາຍໆຄົນທີ່ມີຄວາມຄຶກຄື້ນ ຍິ້ມແຍ້ມແຈ່ມໃສ ບໍ່ມີທີ່ແບບວ່າຈະໂສກເສົ້າເຫງົາໝອງບໍ່ທຸກຄົນເນາະ. ອັນນີ້ຊາວຕ່າງຊາດ ໂອ້ ມ່ວນ ມ່ວນອີ່ຫຼີເນາະທຸກຄົນເນາະ ມ່ວນ. ໂອ້ ພາບບັນຍາກາດເນາະທຸກຄົນ ພາບບັນຍາກາດຄຶກຄື້ນແຮງເນາະທຸກຄົນເນາະ ຄຶກຄື້ນອີ່ຫຼີ. ຊາວຕ່າງຊາດກໍຮ້ອງເພງໄປນຳເນາະທຸກຄົນເນາະ ແລ່ນໄປນຳ ເຫັນບໍ່? ຄຶກຄື້ນເນາະທຸກຄົນເນາະ ຄຶກຄື້ນເນາະ. ທຸກຄົນມີຮອຍຍິ້ມເນາະ ທຸກຄົນມີຮອຍຍິ້ມ ທຸກຄົນມີຄວາມຕື່ນເຕັ້ນໃນການທີ່ໄດ້ຫຼິ້ນສົງການໃນເມືອງໄທ. ຕັ້ງແຕ່ຕິດຕາມບ່າວຜູ້ໄທຂາເລາະມາເນາະທຸກຄົນເນາະ ເຫັນຄລິບເພິ່ນແບບວ່າໄດ້ຖ່າຍບັນຍາກາດເມືອງໄທຊ່ວງທີ່ຄຶກຄື້ນເນາະທຸກຄົນເນາະ ຄຶກຄື້ນອີ່ຫຼີເນາະ ເຫັນບໍ່? ບ່າວຜູ້ໄທເຮົາເນາະທຸກຄົນເນາະ. ເຫັນເພິ່ນຖ່າຍໃນເມືອງໄທຕະຫຼອດເນາະທຸກຄົນເນາະ. ບ່າວບຸນນີກໍໄດ້ນຳຄລິບຂອງເພິ່ນມາຣີແອັກຊັນໃຫ້ບ້ານຕົວເອງໄດ້ເຫັນແດ່ເນາະ. ຫຼັງຈາກທີ່ແລ້ວສົງການເນາະທຸກຄົນເນາະ ໃນຊ່ວງວັນທີ 19 ຫຼືວ່າ 20 ຂຶ້ນໄປກໍຈະບໍ່ຄ່ອຍເຫັນແລ້ວເນາະທຸກຄົນເນາະ. ບັນຍາກາດແບບວ່າມີແຂກຊາວຕ່າງຊາດຫຼາຍປານນີ້ເນາະທຸກຄົນເນາະ. ອັນນີ້ແມ່ນໃຫ້ພາບບັນຍາຍເນາະທຸກຄົນເນາະ ໃຫ້ພາບບັນຍາຍເລີຍເນາະວ່າຄຶກຄື້ນສ່ຳໃດເນາະທຸກຄົນເນາະ. ສຸດຍອດຈິງໆເນາະທຸກຄົນເນາະ ສຸດຍອດອີ່ຫຼີເລີຍ ສຸດຍອດເລີຍເມືອງໄທເນາະ. ອັນນີ້ນະທຸກຄົນເນາະ ພາບທີ່ແບບວ່າຫຼາຍໆຄົນທີ່ບໍ່ເຄີຍເຫັນເມືອງໄທເນາະທຸກຄົນເນາະ ກໍຈະເຫັນໃນຄລິບແບບນີ້ນະທຸກຄົນເນາະ ໃຫ້ພາບບັນຍາຍ ໃຫ້ພາບໄປຫຼາຍໆຄົນໄດ້ເຫັນເນາະທຸກຄົນເນາະ. ໃຫ້ຫຼາຍໆຄົນໄດ້ເຫັນໄດ້ດູກໍແລ້ວກັນເນາະທຸກຄົນເນາະ ວ່າຄວາມອະລັງການຂອງເມືອງໄທສ່ຳໃດ ເຫັນບໍ່ທຸກຄົນເນາະ. ຢາກແລ່ນໄປນຳເດ້ທຸກຄົນເນາະ ແນວນີ້ເນາະ ຢາກແລ່ນໄປນຳເລີຍ. ເບິ່ງເວທີນະທຸກຄົນເນາະ ຄົນເຕັມເລີຍ ເຂົ້າໄປບໍ່ໄດ້ນະທຸກຄົນເນາະ. ຜູ້ໃດທີ່ຢູ່ໃສກໍຈະຢູ່ຫັ້ນເລີຍນະ. ນີ້ກໍຈະເປັນຖັງຂະຫຍະນະທຸກຄົນເນາະ ຖັງຂະຫຍະໃຫຍ່ໆຢູ່ຫັ້ນ ເຫັນບໍ່? ບໍ່ແມ່ນຖັງຂະຫຍະ ແມ່ນໂຕະເຂົາເຈົ້າເນາະທຸກຄົນເນາະ ຂໍໂທດຫຼາຍໆ. ໂອ້ ພາບນີ້ເນາະທຸກຄົນເນາະ ຄຶກຄື້ນອີ່ຫຼີ. ຫາໃສບໍ່ໄດ້ແລ້ວທຸກຄົນເນາະ ພາບແບບນີ້ ພາບທີ່ມີຄົນຫຼາຍແບບນີ້ ພາບທີ່ຄຶກຄື້ນແບບນີ້ເນາະ ຍາກສຸດແລ້ວ ປະເທດອື່ນຈະມີແບບຄືປະເທດໄທເນາະ. ໂອ້ ອັນນີ້ຄົນລົ້ມບໍ່ທຸກຄົນເນາະ. ເນາະ ທຸກຄົນກໍຢ່າລືມຮັກສາຮ່າງກາຍຕົວເອງເດີເນາະທຸກຄົນເນາະ. ກິນເຫຼົ້າເບຍອີ່ຫຍັງຄ່ອຍກິນຄ່ອຍໄປ ລະມັດລະວັງເນາະທຸກຄົນເນາະ ເພາະວ່າມັນຈະສ່ຽງຕໍ່ການເກີດອຸບັດຕິເຫດໄດ້ທຸກຄົນເດ້. ບ່າວບຸນນີກໍໄດ້ໄປນະ ໄປທ່ຽວແບບວ່າງານບຸນອີ່ຫຍັງຕ່າງໆ ແຕ່ວ່າເລື່ອງເຫຼົ້າເບຍນີ້ກໍຈະງົດເນາະທຸກຄົນ ມ່ວນຢ່າງດຽວເນາະທຸກຄົນເນາະ. ບາງຄົນອາດວ່າ ເອີ ຖ້າວ່າບໍ່ກິນບໍ່ມ່ວນໃດ໋ ບໍ່ແມ່ນໃດ໋ທຸກຄົນເນາະ. ເຮົາກໍກິນໄດ້ ແຕ່ວ່າຕ້ອງມີສະຕິເນາະທຸກຄົນເນາະ. ກໍເປັນຊາວຕ່າງຊາດທັງນັ້ນເນາະທຸກຄົນ ຊາວຕ່າງຊາດທັງນັ້ນທີ່ໄດ້ມາງານບູດເນາະ ທີ່ສີລົມເນາະທຸກຄົນເນາະ. ເອີ ຢາກນອນແລ້ວທຸກຄົນເນາະ ຕ້ອງຂໍໂທດຂໍອະໄພ ເພາະວ່າຕອນນີ້ມັນກໍ 1 ໂມງຕອນເດິກ ເຂົ້າມື້ໃໝ່ແລ້ວທຸກຄົນເນາະ ວັນທີ 16. ຄົນຫຼາຍເນາະທຸກຄົນເນາະ ຄົນຈີນ ຄົນເອີຣົບ ຝຣັ່ງ ອີ່ຫຍັງກໍມານະທຸກຄົນນະ. ເວົ້າລວມ ເວົ້າສະເພາະແມ່ນທຸກຄົນເນາະ ມາທຸກປະເທດເລີຍເນາະ ຖ້າຈະວ່າແບບນັ້ນເນາະທຸກຄົນ ເພາະວ່າຄົນມັນຫຼາຍແຮງເນາະທຸກຄົນ ມາທຸກປະເທດ ແຕ່ວ່າປະເທດໃດກໍມາເທື່ອລະໜ້ອຍເນາະທຸກຄົນ ທີ່ມາທ່ຽວມາຊົມບັນຍາກາດທີ່ເມືອງໄທ. ວ້າວ ບັນຍາກາດຄຶກຄື້ນອີ່ຫຼີເນາະທຸກຄົນເນາະ ຄຶກຄື້ນຂະໜາດເລີຍ. ຢາກໃຫ້ບ້ານຕົວເອງເປັນແບບນີ້ແດ່ເນາະທຸກຄົນເນາະ ໃນການທີ່ຫຼິ້ນສົງການຄຶກຄື້ນແບບນີ້ເນາະທຸກຄົນເນາະ. ແຕ່ວ່າມັນບໍ່ໄດ້ຍ້ອນຫຍັງ ຍ້ອນເຮົາບໍ່ມີຊາວຕ່າງ ໂອ້ໂຫ ຊາວ ກໍບ້ານເຮົາບໍ່ຄ່ອຍມີແບບວ່າຊາວຕ່າງຊາດທີ່ເຂົ້າມາຫຼາຍແບບນີ້ເນາະທຸກຄົນເນາະ. ຖ້າວ່າມັນຄຶກຄື້ນກໍຈະຄຶກຄື້ນພາຍໃນບ້ານໂຕເອງເນາະທຸກຄົນເນາະ. ໂອ້ ຄົນເນາະທຸກຄົນເນາະ ຄົນຫຼາຍອີ່ຫຼີເນາະທຸກຄົນ ຫຼາຍແຮງ. ເປັນພາບທີ່ແບບວ່າຄຶກຄື້ນຂະໜາດເນາະທຸກຄົນເນາະ ຄຶກຄື້ນອີ່ຫຼີ. ອັນນີ້ເຂົາເຈົ້າຂຽນຫຍັງເນາະທຸກຄົນ? ອ້ໂຫ ພາບບັນຍາກາດເນາະທຸກຄົນ ພາບບັນຍາກາດຄັກແຮງເນາະ. ເຊື່ອວ່າເມືອງໄທຕໍ່ໄປ ປີຕໍ່ໄປກໍຈະຄຶກຄື້ນແບບນີ້ຕະຫຼອດນະທຸກຄົນເນາະ ຫຼືວ່າຄຶກຄື້ນກວ່ານີ້ກໍເປັນອາການດີເນາະ ເພື່ອຈະໃຫ້ຊາວຕ່າງຊາດໄດ້ມາທ່ຽວ ໄດ້ມາຊົມ ໄດ້ມາສຳຜັດບັນຍາກາດແບບນີ້ທຸກໆປີເນາະທຸກຄົນນະ. ກໍເປັນສິ່ງທີ່ມີຄວາມມ່ວນຊື່ນຫຼາຍເນາະທຸກຄົນເນາະ ເພາະວ່າເຫັນຜູ້ໃດກໍມີຄວາມຍິ້ມແຍ້ມແຈ່ມໃສໃນການຫຼິ້ນສົງການປີນີ້ນະທຸກຄົນນະ. ກໍເຊື່ອວ່າວັນໜຶ່ງຕ້ອງໄດ້ໄປເມືອງໄທເນາະທຸກຄົນເນາະ ເຖິງຈະບໍ່ໄດ້ໄປກ່ຽວກັບງານເທດສະການແບບນີ້ ບໍ່ໄດ້ໄປຊ່ວງປີໃໝ່ ບໍ່ໄດ້ໄປຊ່ວງເດືອນເກົ້າ ບໍ່ໄດ້ໄປໃນຊ່ວງທີ່ແບບສຳຄັນຂອງເມືອງໄທ ຄືເດືອນເກົ້ານີ້ກໍຈະເປັນລອຍກະທົງເນາະທຸກຄົນເນາະ ຄືສຳຄັນຂອງເມືອງໄທ ກໍບໍ່ເປັນຫຍັງເນາະທຸກຄົນເນາະ. ບ່າວບຸນກໍຈະຫາໂອກາດຫາເວລາໄປທ່ຽວ ແບບວ່າໄປທ່ຽວໂດຍສະເພາະເນາະທຸກຄົນເນາະ ໄປທ່ຽວແບບວ່າໄປທ່ຽວໃນກຸງເທບ ໃນຕຶກທີ່ສູງໆເນາະ ແລ້ວກໍຢູ່ໃນແຖວ BTS ເນາະ ເສັ້ນທາງລົດໄຟປະມານນັ້ນເນາະທຸກຄົນເນາະ. ກໍເຊື່ອວ່າວັນໜຶ່ງຕ້ອງໄດ້ໄປເມືອງໄທ ໄປທ່ຽວຊົມ ໄປເບິ່ງບັນຍາກາດນີ້ທຸກຄົນເນາະ. ກໍເປັນບັນຍາກາດທີ່ແບບວ່າຄົນຫຼາຍເນາະທຸກຄົນເນາະ ບັນຍາກາດທີ່ຫຼາຍ ແລ້ວກໍຍ່າງໄປ ດ້ວຍຄວາມທີ່ຍ່າງໄປໄກເນາະທຸກຄົນເນາະ. ໂອ້ ຢ່າງນີ້ກໍຕ້ອງຮັກສາຄວາມປອດໄພ ແລ້ວກໍໄດ້ມີແພດປະຈຳຈຸດ ປະຈຳຈຸດ ຄືອັນໄດ້ເຫັນຄອມເມັນມາເນາະວ່າ ຄົນມັນຫຼາຍຢູ່ເນາະທຸກຄົນເນາະ ຄົນມັນຫຼາຍ ແຕ່ວ່າໃນການທີ່ຕ້ອນຮັບ ຫຼືວ່າກຽມ ມັນພ້ອມຢູ່ທຸກຈຸດຢູ່ແລ້ວເນາະທຸກຄົນນະ. ບ່າວບຸນນີ້ກໍພູມໃຈເລີຍເນາະທຸກຄົນເນາະ ພູມໃຈທີ່ຄົນໄທໄດ້ມີການແບບວ່າກຽມພ້ອມທຸກຢ່າງເນາະ ທີ່ເຫັນຄອມເມັນມາເນາະທຸກຄົນເນາະ. ວ້າວ ທຸກຄົນເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເມືອງໄທ ແລ້ວກໍເມືອງລາວເຊັ່ນດຽວກັນເນາະທຸກຄົນເນາະ ເພາະວ່າມັນເປັນສົງການທີ່ແບບວ່າຄັກຂະໜາດເນາະທຸກຄົນເນາະ. ເບິ່ງທຸກຄົນ ນີ້ກໍຈະເປັນຊ່ວງທີ່ຍ່າງຕາມຫຼັງ ທີ່ບ່າວຜູ້ໄທໄດ້ຍ່າງມາເນາະທຸກຄົນ ແລ້ວກໍໄປທາງໜ້າກໍຍັງຫຼາຍແຮງເນາະທຸກຄົນເນາະ ຫຼາຍອີ່ຫຼີເລີຍ. ເຮົາກໍເບິ່ງຄລິບນີ້ໄປເນາະທຸກຄົນເນາະ ໃຫ້ພາບມັນບັນລະຍາຍເອງເນາະທຸກຄົນເນາະ ໃຫ້ພາບມັນບັນລະຍາຍ ໃຫ້ພາບມັນໃຫ້ຫຼາຍໆຄົນໄດ້ຮູ້ເນາະທຸກຄົນເນາະ. ມີແຕ່ມາເດີ ມານັ່ງເບິ່ງພາບ ແລ້ວກໍມາເບິ່ງບັນຍາກາດແບບນີ້ນະທຸກຄົນເນາະ ສຳລັບເຮົາ. ເຫັນບໍ່ທຸກຄົນເນາະ ຟາກເບື້ອງຂວາມືເນາະທຸກຄົນເນາະ ເບື້ອງຂວາມື ເບື້ອງຊ້າຍມືເຕັມທັງນັ້ນເລີຍເນາະທຸກຄົນເນາະ ເພາະວ່າຄົນມັນຫຼາຍອີ່ຫຼີເນາະ ຊາວຕ່າງຊາດຫຼາຍອີ່ຫຼີ ກໍເຮັດໃຫ້ການຫຼິ້ນສົງການກໍຈະອຶດອັດນະທຸກຄົນເນາະ ເພາະວ່າມັນຄົນຫຼາຍ ແຕ່ວ່າມັນກໍມີຄວາມຄຶກຄື້ນເນາະທຸກຄົນເນາະ ຄຶກຄື້ນ ແລ້ວກໍເຮັດຢ່າງເຕັມທີ່ຊະເນາະທຸກຄົນເນາະ ເພື່ອໃຫ້ຊາວຕ່າງຊາດໄດ້ຕິດໃຈ ຄືບຸນວັນນີ້ໄດ້ເວົ້າເນາະທຸກຄົນເນາະ ການທີ່ແບບວ່າສົງການນີ້ຈະບໍ່ເປັນແບບວ່າເປັນສົງການຢ່າງດຽວເນາະທຸກຄົນເນາະ ມັນຈະເປັນແບບວ່າສົງການເມືອງໄທນີ້ເນາະ ຈະກາຍເປັນມະຫາເທດສະການຂອງຊາວໂລກເນາະທຸກຄົນເນາະ ສຳລັບສົງການເມືອງໄທເນາະ ເພາະວ່າມັນອະລັງການເດ້ທຸກຄົນເນາະ ອະລັງການອີ່ຫຼີ. ເຮົາກໍຖ້າເບິ່ງເນາະ ໃນຊ່ວງນີ້ ແລ້ວສົງການແລ້ວມັນຈະມີຫຍັງດີຂຶ້ນ ແລ້ວກໍມີຫຍັງຂໍ້ເສຍ ມີຫຍັງເດເນາະທຸກຄົນເນາະ ທີ່ເມືອງໄທ ມັນກໍຈະມີແຫຼະທຸກຄົນເນາະ. ຂໍ້ດີກໍຄືໃນການທີ່ເງິນເຂົ້າມາປະເທດ ແລ້ວກໍຂໍ້ເສຍ ຖ້າເບິ່ງຄລິບຕໍ່ໆໄປເນາະ ຂອງຄົນລາວທີ່ຢູ່ເມືອງໄທ ແລ້ວກໍຄລິບຄົນໄທອີກດ້ວຍເນາະທຸກຄົນນະເນາະ ເພື່ອເຮົາກໍຢາກຮູ້ວ່າຂໍ້ດີຂໍ້ເສຍໃນການທີ່ຈັດງານແບບນີ້ ຄົນຫຼາຍແບບນີ້ມັນມີຫຍັງແດ່ນະທຸກຄົນນະ. ກໍຖ້າເບິ່ງນຳກັນ ຖ້າລຸ້ນນຳກັນເນາະທຸກຄົນເນາະ ວ່າແລ້ວສົງການ ແລ້ວວຽກງານທີ່ປະກອບພິທີຢູ່ໃນເມືອງໄທ ວ່າມັນຈະມີບັນຫາຫຍັງແດ່ເນາະ ລົບກວນ ແລ້ວກໍຄວາມສະບາຍໃຈແບບໃດເນາະທຸກຄົນເນາະ. ກໍຖ້າເບິ່ງຄລິບນຳກັນເນາະທຸກຄົນເນາະ ຄລິບຕໍ່ໄປ. ອັນນີ້ກໍຈະເປັນພາບບັນຍາກາດທີ່ແບບວ່າຍິງປືນຢູ່ໃນສະໜາມນຳກໍວ່າໄດ້ເນາະທຸກຄົນເນາະ. ໂອ້ ວັນນີ້ບ່າວນີ້ກໍໄດ້ໄປທ່ຽວກັບອ້າຍເນາະທຸກຄົນ. ມື້ນີ້ກໍໄປມາກໍເມື່ອຍມາກນະທຸກຄົນເນາະ ເພາະວ່າຂີ່ລົດກັບຂີ່ນະທຸກຄົນ. ອັນນີ້ມັນບໍ່ແມ່ນຂີ່ລົດໄປນະທຸກຄົນ ອັນນີ້ມັນຍ່າງໄປເລີຍ. ໂອ້ ສຸດຍອດເນາະທຸກຄົນເນາະ. ຄລິບເຮົາໝົດສ່ຳນີ້ແລ້ວນະທຸກຄົນເນາະ. ກໍເປັນພາບບັນຍາກາດທີ່ແບບວ່າຄຶກຄື້ນຂະໜາດເນາະທຸກຄົນເນາະ. ຫຼາຍໆຄົນໄດ້ເຫັນເນາະວ່າເມືອງໄທຈັດງານສົງການອະລັງການ ແລ້ວກໍມີຜູ້ຄົນເຂົ້າມາຫຼາຍແຮງເນາະທຸກຄົນເນາະ. ເຊື່ອວ່າເງິນຈະເຂົ້າມາໃນປະເທດບໍ່ຫຼາຍກໍໜ້ອຍ ເຊື່ອວ່າກໍຫຼາຍນະທຸກຄົນເນາະ ເພາະວ່າຄົນຫຼາຍແບບນີ້. ກໍຂອບຄຸນທຸກຄົນນະຄັບທີ່ຕິດຕາມບ່າວບຸນມະນີແຕ່ຕົ້ນຈົນຈົບ ແລ້ວກໍໄດ້ເບິ່ງຄລິບ ໄດ້ຕິດຕາມຄລິບອື່ນໆດ້ວຍ. ຂໍໃຫ້ທຸກຄົນມີສຸຂະພາບແຂງແຮງເນາະ ໂຊກດີປີໃໝ່ເນາະ ລ່ຳລວຍ ລ່ຳລວຍ ເງິນທອງໄຫຼມາເດີ. ຂອບຄຸນມາກໆຄັບ ສະບາຍດີເດີ.